ສ່ວນບັນດາເຜົ່າຈັດຫຼາຍກິດຈະກຳສະເຫຼີມສະຫຼອງວັນເດັກສາກົນ ແລະ ວັນປູກຕົ້ນໄມ້ແຫ່ງຊາດ. ສ່ວນບັນດາເຜົ່າໄດ້ຈັດຫຼາກຫຼາຍກິດຈະກຳເພື່ອສະເຫຼີມສະຫຼອງວັນເດັກສາກົນ ແລະ ວັນປູກຕົ້ນໄມ້ແຫ່ງຊາດ ຂຶ້ນໃນວັນທີ 1 ມິຖຸນາ 2025 ຢູ່ທີ່ສວນດັ່ງກ່າວ ບ້ານດ່ານສີ່ ເມືອງນາຊາຍທອງ ນະຄອນຫຼວງວຽງຈັນ ເພື່ອເປັນການປະກອບສ່ວນໃນການສ້າງຄວາມສົມດຸນໃຫ້ແກ່ທຳມະຊາດ, ໂດຍການເຂົ້າຮ່ວມຂອງທ່ານ ພູວົງ ພາມິສິດ ປະທານຮ້ານຄຳພູວົງ ແລະ ສ່ວນບັນດາເຜົ່າ, ພ້ອມແຂກຖືກເຊີນ, ຄູອາຈານ, ພໍ່ແມ່ຜູ້ປົກຄອງ ແລະ ນ້ອງນັກຮຽນ ເຂົ້າຮ່ວມດ້ວຍບັນຍາກາດຄຶກຄື້ນມ່ວນຊື່ນ. ພາຍໃນງານໄດ້ຈັດກິດຈະກຳຫຼາຍຢ່າງຄື ປູກຕົ້ນໄມ້, ປ່ອຍປາ, ການສະແດງສິລະປະ, ລ້ຽງອາຫານສວຍນັກຮຽນ ແລະ ຄູອາຈານ, ມອບຂອງຂວັນໃຫ້ນ້ອງນັກຮຽນ ແລະ ຄູອາຈານ, ຊົມການເດີນແບບຂອງມິສມົ້ງວຽງທຽນ 2025, ຊົມການຮ້ອງເພງຂອງນັກຮ້ອງສຽງດີ 2025. ໃນໂອກາດນີ້, ທ່ານ ພູວົງ ພາມິສິດ ໄດ້ກ່າວວ່າ, ໂດຍເຫັນໄດ້ຄວາມສຳຄັນ ແລະ ຄຸນປະໂຫຍດຢ່າງຫຼວງຫຼາຍຂອງປ່າໄມ້ ທີ່ຕິດພັນກັບຊີວິດການເປັນຢູ່ຂອງປະຊາຊົນບັນດາເຜົ່າ, ພັກ ແລະ ລັດຖະບານລາວໄດ້ກຳນົດເອົາວັນທີ 1 ມິຖຸນາຂອງທຸກໆປີ, ເຊິ່ງກົງກັບວັນເດັກນ້ອຍສາກົນຂອງທຸກໆປີ, ເປັນວັນປູກຕົ້ນໄມ້ແຫ່ງຊາດ. ເຊິ່ງປີນີ້ທາງສ່ວນບັນດາເຜົ່າໄດ້ພາກັນຈັດກິດຈະກຳຫຼາຍຢ່າງເປັນຂະບວນຟົດຟື້ນ ເພື່ອປູກໄມ້ປະດັບ, ແນໃສ່ເຮັດໃຫ້ພື້ນທີ່ມີສີຂຽວ ແລະ ຄວາມສວຍງາມເພີ່ມຂຶ້ນ. ໂດຍຕະຫຼອດໄລຍະເວລາຜ່ານມາ, ທາງສ່ວນບັນດາເຜົ່າເຫັນໄດ້ຄວາມສຳຄັນໃນການປົກປັກຮັກສາຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ, ໂດຍສະເພາະແມ່ນການປົກປັກຮັກສາປ່າໄມ້, ເຊິ່ງສະແດງອອກໃນການເປັນເຈົ້າການ ໃນການໂຄສະນາປຸກຈິດສຳນຶກໃຫ້ແກ່ພະນັກງານ ແລະ ພໍ່ແມ່ປະຊາຊົນລາວບັນດາເຜົ່າ ໃຫ້ເຂົ້າມາມີສ່ວນຮ່ວມໃນການປົກປັກຮັກສາປ່າໄມ້ ໃຫ້ມີຄວາມອຸດົມສົມບູນ, ຄົງຢູ່ຄູ່ກັບປະເທດລາວ, ກໍຄືປະຊາຊົນລາວ ແລະ ລູກຫຼານລາວຕະຫຼອດໄປ.